ອັນນີ້ມາທົດລອງວິທີການເທຣດບິດຄອຍເນາະ ທີ່ໄດ້ຕໍ່ວິນາທີເນາະ ຂອງ IQ Option ເນາະ ທີ່ສາມາດເທຣດໄດ້ ທຳກຳໄລໄດ້ ທີ່ສາມາດກຳນົດໄດ້ເອງເນາະ. ມີແຕ່ລໍຖ້າຈັງຫວະເວລາມັນຂຶ້ນແລ້ວກໍຂາຍ. ໃຫ້ເຂົ້າໃຈວ່າລາຄາປິດກັບລາຄາເປີດເນາະ ເປັນລາຄາຮັບ ລາຄາເປີດ ເຮົາເປີດທີ່ລາຄາຕ່ຳເນາະ ເວລາເຮົາປິດ ປິດທີ່ລາຄາສູງເນາະ ກໍຈະໄດ້ກຳໄລເນາະ. ສ່ວນນີ້ຄືເປັນການທົດລອງ ເປັນການເທຣດເນາະ ເອົາເຂົ້າໄປໃນ 10 ຫຼຽນເນາະ ລອງທົດລອງເບິ່ງກ່ອນ ຖ້າວ່າທຳກຳໄລໄດ້ກໍຈະໃຊ້ລະບົບ IQ Option ນີ້ເປັນການເທຣດບິດຄອຍເລີຍເນາະ. ລະບົບນີ້ສາມາດຝາກຜ່ານວີຊາ ຫຼື ມາສເຕີກາດໄດ້ເນາະ. ນີ້ຄືມາສເຕີກາດຂອງຂ້າພະເຈົ້າ. ຂ້າພະເຈົ້າຝາກມາທີ່ 10 ຫຼຽນເນາະ ເພື່ອເປັນການທົດລອງເທຣດ. ໄດ້ເວລາຖອນ ເງິນກໍຈະເຂົ້າບັດເຮົາເອງເລີຍເນາະ ທີ່ເຮົາຜູກບັນຊີໄວ້ ກໍຄືບັດວີຊາ ຫຼື ມາສເຕີກາດ.